ເກັບລົດ. ເຫັນບໍ່? ຮຽບຮ້ອຍ. ນີ້ອອກເດີນທາງແຕ່ເຊົ້າແລ້ວ. ໂອ້ ຖະໜົນຫົນທາງອັນຕະລາຍແຫຼະ ໄດ້ຂຶ້ນພູລູກດຽວເລີຍ. ອອກມາ 4 ໂມງ ອັນນີ້ກໍ 4 ໂມງປາຍແລ້ວ. ເປົ້າໝາຍຂອງເຮົາກໍຄືຈະໃຫ້ຮອດກົກໝາກ ປະມານໃຫ້ມັນແຈ້ງເນາະ ຈຶ່ງຊິທັນໄດ້ຍິງນົກ. ຫົນທາງນີ້ມີແຕ່ຂຶ້ນພູຕິກໆ ຕົວເລກ 1 ເລີຍ ເຕີແຕ່ເລກ 1 ຂຶ້ນມາເລີຍ. ອັນຕະລາຍແຫຼະ. ເອົາເນາະ ຕິດຕາມນຳກັນເບິ່ງວ່າຊິເປັນຈັ່ງໃດ ວ່າຊິໄດ້ໝານບໍ່ມື້ນີ້. ມາເນາະ ບາດນີ້ ພໍດີຂີ່ລົດມາພໍດີຮອດ ພໍດີເລີ່ມເອົານັ້ນລະ ເອົາແຈ້ງລະ. ນີ້ ມັນຢູ່ນັ້ນເລີຍເດ້. ເສຍດາຍມັນຕົກ ມັນຢູ່ແຄມທາງພຸ້ນ ມັນຫຼົ່ນລົງແຄມທາງ ຫຼົ່ນຫຼາຍເຕີບລະ. ນີ້ ຕະໜູ ໃຫ້ຫຼົ່ນຫຼາຍແຫຼະ. ຈຳໄດ້ສີນີ້ ຫຼົ່ນຫຼາຍເຕີບເດ້ນີ້. ນີ້ ຕົ້ນມັນຢູ່ເທິງນີ້. ມາເບິ່ງເນາະ ບາດນີ້ຊິໄດ້ໄປເຮັດຮ່າງອ້ອຍນັ່ງກ່ອນ. ຮ່າງອ້ອຍ ຮ່າງອ້ອຍວ່າຊັ້ນ ຮ່າງຍິງ. ນີ້ ມັນຊິຂຶ້ນທາງນີ້ໄປ ຂຶ້ນທາງນີ້ ຍ່າງຂຶ້ນໄປຫາຕົ້ນນີ້ ເພາະວ່າຍິງຢູ່ທາງລຸ່ມນີ້ກະ ມັນຢາກສູງໂພດ. ໄປນັ່ງຍິງຢູ່ເທິງພຸ້ນເລີຍ. ເອົາເນາະ ຕິດຕາມນຳກັນເບິ່ງບາດນີ້ ວ່າຈະເປັນຈັ່ງໃດມື້ນີ້ ເຮົາຊິໝານບໍ່. ເອົາເນາະ ບາດນີ້ເຫັນຮ່າງລຽບຮ້ອຍ ພໍດີແຈ້ງ. ນີ້ ມັນກໍມາກເລີຍ ແຕ່ວ່າບໍ່ທັນນັ້ນເດ້ ບໍ່ທັນເຫັນນົກໃຫຍ່ເຂົ້າເດ້ ມີແຕ່ນົກນ້ອຍເຂົ້າ. ເບິ່ງ ເຮົາຊິນັ່ງເບິ່ງ ຕິດຕາມເບິ່ງວ່າມັນຊິເປັນຈັ່ງໃດ. ກົກກໍບໍ່ໄດ້ໃຫຍ່ຫຼາຍດອກ ກົກນ້ອຍ ແຕ່ຄວາມສູງນີ້ກໍຊິປະມານ 30 ແມັດ ປະມານນີ້ແຫຼະ. ເບິ່ງເນາະ ຕິດຕາມນຳກັນເບິ່ງວ່າເຮົາຊິໝານບໍ່ມື້ນີ້. ໂອ້ ຄັກລະ. ໂອ້ ເມື່ອກີ້ຍິງນົກປາ ນົກເປົ້າ ພາດ. ໂອ້ ເສຍດາຍສຸດ ເຫັນແຕ່ຫາງ. ໂອ້ ຄືວ່າ ເອົາ ມັນເຫັນຫາງໜ້ອຍໜຶ່ງເນາະ ກໍເລີຍວ່າແໜ່ເຜື່ອວ່າຊິໃຫ້ມັນຖືກແຖວເອິກ. ຍິງຈັກແມ່ນຫຍັງ ຄືວ່າຢູ່ໆຍິງປັ້ງເຂົ້າໄປແລ້ວເຈີດພາຍເລີຍ. ໂອ້ຍ ເສຍດາຍສຸດ ເປົ້າໂຕບັກໃຫຍ່. ໝານົກເຂົ້າບໍ່ຢາກເຂົ້າປານໃດໂຕນີ້. ນົກເປົ້າເຂົ້າມາ ເພິ່ນວ່າຍິງເຮົາບໍ່ໄດ້ຊ້ຳ. ເບິ່ງເນາະ ຕິດຕາມນຳກັນເບິ່ງວ່າຈະເປັນຈັ່ງໃດ. ໂອ້ ສວຍແລ້ວເນາະ ມິດຈັດນົກກໍໄດ້ ນົກບໍ່ເຂົ້າເດ້ ຈັກເປັນແນວມັນນີ້ ນົກເປົ້າເຂົ້າມາ ຍິງສະພາຍວ່າພາດ ຍິງນົກຄວກສາມໂຕ ໄປເກັບມາໄດ້ສອງໂຕ ໄດ້ສອງໂຕ. ໂອ້ ເປັນຊັ້ນເນາະ ຮອບເຊົ້ານີ້ບໍ່ຢາກຄັກປານໃດ ແຕ່ວ່າຈຳເປັນແລ້ວມັນໄດ້ມາ ນົກໂຕກໍບໍ່ຢາກເຂົ້າປານໃດ. ຄັນວ່ານົກເຂົ້າໄດ້ກໍຊິມ່ວນ ນີ້ເພິ່ນວ່ານົກມັນບໍ່ເຂົ້າ ຈຳເປັນໄດ້ມາແລ້ວກໍເລີຍໄດ້ນັ່ງຊະ ເບິ່ງຮອບແລງ. ແລ້ວນົກເປົ້ານີ້ມີເດ້ ນົກເປົ້ານີ້ ເຫັນມັນບິນມາ ມາຈັບຢູ່ຕົ້ນຂ້າງໆຫັ້ນ ຕົ້ນຂ້າງໆຫັ້ນກະເຫັນມາສອງເທື່ອສາມເທື່ອ ກະໄດ້ມັນບໍ່ເຂົ້າມາກົງມາໄຮ່ນີ້ ມັນບໍ່ກິນ ມັນບໍ່ເຂົ້າມາກິນ ຄັນມັນເຂົ້າມາກິນກະຊິຄັກຢູ່. ເບິ່ງຮອບເຊົ້ານີ້ພໍແຕ່ໄດ້ແຕ່ສ່ຳນີ້ແຫຼະ ບໍ່ໝານປານໃດຮອບເຊົ້ານີ້. ເບິ່ງຮອບແລງເດ້ ມັນຊິເປັນຈັ່ງໃດ ມັນຊິໝານບໍ່? ເບິ່ງເນາະ ຕິດຕາມນຳກັນເບິ່ງ. ບັງເນາະ. ເອົ້າ ໂອ້ຍເນາະ ບັງ. ໂອ້ຍ ບັງເວີຍ. ຮຽບຮ້ອຍ. ຮຽບຮ້ອຍ. ຈະໄປເກັບລົດ. ເຫັນບໍ່? ຮຽບຮ້ອຍ. ເຫັນບໍ່? ຮຽບຮ້ອຍ ຮຽບຮ້ອຍ. ມາຈັບແບບງາມໆ. ບອກໃຫ້ໝູ່ຕຽມໄປເກັບໂລດລຸ້ນນີ້ນະ ວ່າຊັ້ນ. ຄັກຫຼາຍ ຄັກຫຼາຍ. ນົກເປົ້າໂຕບັກໃຫຍ່ລຸ້ນນີ້ນະ ເປັນປີກແດງ. ເຮົາພາດໂຕໜຶ່ງລະ ໂຕນີ້ມາບໍ່ພາດເນາະ. ຈັດໄປ ຄັກຫຼາຍ ຄັກຫຼາຍ. ພໍໄດ້ລາບ ເສຍທີເດີມື້ນີ້ ເຮົາບໍ່ໝານນົກຄວກ. ນັ່ງໝົດມື້ ໄດ້ນົກຄວກແຕ່ຫ້າຫົກໂຕ. ເຮົາກໍບໍ່ມີບ່ອນໄປເດ້ ເຮົາກໍເລີຍວ່ານັ່ງ. ຄັນມີບ່ອນໄປ ເຮົາກໍໄດ້ໄປຊອກບ່ອນອື່ນແຫຼະ. ແຕ່ວ່າມື້ນີ້ເຮົາບໍ່ມີບ່ອນໄປ ເຮົາກໍເລີຍວ່າໄດ້ນັ່ງນີ້ເລີຍ. ເບິ່ງເນາະ ຕິດຕາມນຳກັນເບິ່ງ ວ່າຊິມີແຕ້ມທີສອງບໍ່ ນົກເປົ້ານີ້. ໂອ້ຍ ບັງໜ້າເວີຍ ນົກເປົ້າ ບັງໜ້ານະ. ຮຽບຮ້ອຍ. ຂອງແທ້ ບັກໃຫຍ່ໝໍນີ້. ປາດຕິໂທ້ ຕົກລົງມາເນາະ ຕົກມາບ່ອນເຮົານັ່ງເລີຍ ເຫັນແຕ່ຫົວເດີ້. ຮຽບຮ້ອຍເລີຍ ຕົກລົງມາແບບສອງໂຕ ສອງໂຕ. ມາລະ ມາລະ ເບິ່ງເນາະ ຕິດຕາມນຳກັນອີກເບິ່ງວ່າມັນຊິເຂົ້າອີກບໍ່ເນາະ ຊິມີແຕ້ມຕໍ່ໄປບໍ່ ນົກເປົານີ້. ມາເນາະ ບາດນີ້ ຖືວ່າກະ 5 ໂມງ 5 ໂມງປາຍແລ້ວ ນົກຖືວ່າບໍ່ເຫັນເຂົ້າແລ້ວ. ບາດນີ້ກະຊິໄດ້ອັນນັ້ນກ່ອນ ເອົາກັບກ່ອນ. ຖືວ່າມື້ນີ້ກະຖືວ່າບໍ່ໝານກະໂອເຄ ໂອເຄເນາະ ມື້ນີ້ຖືວ່າໄດ້ ກະພໍໄດ້ເຮັດລາບຕອນແລງ. ຜົນງານເຮົາມື້ນີ້ ໂອ້ ມື້ນີ້ຍິງນົກຄວກບໍ່ຢາກມີເດ້ ນົກຄວກເດ້. ນົກຄວກນີ້ເຮົາຍິງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໂຕ ເຈັດໂຕ ໂຕໜຶ່ງໄປຊອກບໍ່ເຫັນ. ແລ້ວກໍມີໂຕພາດເດ້ເນາະ ພາດ 2 ບາດ 2 ບາດ 3 ບາດນີ້ແຫຼະ ນົກຄວກຫັ້ນ. ແລ້ວກໍມິດເລີຍ ມີແຕ່ເຮົາວ່າລໍຖ້າເນາະ ເບິ່ງນົກເປົານີ້. ກະນົກເປົາຫັ້ນກະພາດໂຕໜຶ່ງເດ້. ໂອ້ ເສຍດາຍສຸດ ຕອນເຊົ້າຫັ້ນ ໂຕບັກໃຫຍ່ເລີຍ ລຸ້ນນີ້ແຫຼະ. ເຮົາເຫັນມັນເຫັນຄານີ້ ເຫັນຄານີ້ລົງມາ ຄືເຮົາກໍເຮັດແໜເຜື່ອແຫຼະ ແໜເຜື່ອວ່າຈະໃຫ້ມັນຖືກແຖວເອິກໆນີ້ ແຕ່ວ່າຍິງໄປແລ້ວບໍ່ຖືກ. ໂອ້ຍ ເສຍດາຍສຸດ. ມັນແທ້ກະໄດ້ນົກເປົາສາມໂຕເນາະ ສາມໂຕມາໃສ່ອັນນົກຄວກອີກ ຫົກໂຕກໍໂອເຄແລ້ວ ພໍໄດ້ລາບ. ເອົາເນາະ ຜູ້ໃດທີ່ວ່າເຂົ້າມາໃໝ່ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງຂອງເຮົາເນາະ. ກະບັດນີ້ກໍຊິໄດ້ອອກກັບກ່ອນ ໄປເຮັດກິນ ເຮັດລາບເນາະ ມື້ນີ້ເຮັດລາບນົກເປົາ. ຕິດຕາມນຳກັນເນາະ. ຕິເທີ ເອື້ອຍນ້ອງ ມື້ນີ້ຄືວ່າໝານ ລົງມາກຳລັງວ່າຊິເມືອ ມາຮອດຫົນທາງນີ້ແຫຼະ ລົງມາຮອດຫົນທາງນີ້ແຫຼະ ມາແລ້ວເພິ່ນບິນເຂົ້າມາ ມາຈັບຢູ່ນີ້ ໂຕຕົ້ນເຄິ່ງກາງນີ້ ຕົ້ນກົກໝາກໄຮນີ້ແຫຼະ. ຕິເທີ ໃສ່ຕົກລົງມານີ້ ຄັກຫຼາຍ ຄັກຫຼາຍ ໝານ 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 ມື້ນີ້ນະ. ຈັດໄປອີກໜຶ່ງໂຕ. ໂອ້ ຖືວ່າມື້ນີ້ເຮົາເກັບແຕ້ມໄປສາມໂຕເນາະ ມື້ນີ້ເນາະ. ໂອ້ ກະໂອເຄລະ ມີແຮງຂັບລົດກັບບ້ານເນາະ. ຕອນທຳອິດ ໂອ້ ຄືຊິບໍ່ໄດ້ ໄດ້ແຕ່ນົກຄວກແຕ່ຈັກໂຕໜຶ່ງ ໂອ້ຍ ອ່ອນແຮງເລີຍ. ແຕ່ວ່າຈຳເປັນໄດ້ນັ່ງລະ ມັນຄືເຮົາວ່າລະ ມັນບໍ່ມີທາງໄປເນາະ ບໍ່ມີທາງໄປ ເຮົາກໍເລີຍວ່ານັ້ນເລີຍຊະ ນັ່ງເລີຍ. ຈັ່ງໃດກໍໄດ້ມາລະ ມັນກໍໄກແດ່ຫັ້ນນະ. ມື້ນີ້ຈັດໄປ ຈັດໄປ ສາມໂຕ ສາມໂຕ ຄັກຫຼາຍ. ເຮັດລາບແລ້ວມື້ນີ້ ເຮັດລາບຊຸມກັນລະກັບໝູ່. ມາເນາະ ບາດນີ້ຊິໄດ້ຂັບລົດອອກເມືອກ່ອນ ພຸ້ນລະ. ໂອ້ ຫົນທາງເຮົາໂຫດເລີຍ. ເຮົາເບິ່ງຢູ່ກ້ອງນີ້ຄືຢູ່ນັ້ນເດ້ ແຕ່ວ່າ ໂອ້ ຄວາມສັ່ນນີ້ສັ່ນຫຼາຍ. ເບິ່ງບາດນີ້ ຊິອອກເມືອເຮັດລາບກ່ອນ ເຮັດລາບນົກເປົາກິນກ່ອນ.